ພີ່ນ້ອງອີກ. ພີ່ນ້ອງນີ້ແຮ່ງນັ້ນ ພີ່ນ້ອງເອີຍເນາະ. ຕູ້ຄຳນີ້ເຄີຍເຈີມາເບິດ ຜ່ານມາເບິດແລ້ວ. ແມ້ກະທັ່ງດູຖູກພີ່ນ້ອງຕົວເອງນີ້ນະ ຍັງບໍ່ເຈັບ ຍັງບໍ່ແຄ້ນເທົ່າວ່າພີ່ນ້ອງດູຖູກກັນ ພີ່ນ້ອງເນາະ. ນີ້ກະອາດຈະເປັນແບບທີ່ຕູ້ຄຳຄິດ ອາດຊິເປັນແບບດຽວກັນບໍ່? ຍ້ອນວ່າຄວາມທຸກຄວາມຍາກ ເຫັນເຮົາບໍ່ມີແຫຼະ ເພິ່ນບໍ່ຢາກມາແກ່ວມາຕຸ້ມມາໂຮມ ຢ້ານມີ ຢ້ານເສຍຜົນປະໂຫຍດກັບເຮົາເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳເດ້. ມີເງິນລຽກນ້ອງ ມີທອງລຽກພີ່ ຄືເພິ່ນວ່າຫັ້ນແຫຼະ ພີ່ນ້ອງເອີຍ. ແມ່ນອີ່ຫຼີ ແມ່ນແທ້ແນ່ນອນເນາະ. ນ້ອງມະນາວນີ້ກໍຄືກັນ ພີ່ນ້ອງ. ອີກຢ່າງໃນກໍລະນີໜຶ່ງເນາະ ທາງຍາດຕິພີ່ນ້ອງເພິ່ນກໍອາດຈະຄິດວ່າຕູ້ສິດຈັດການແລ້ວ ຫຼືວ່າ FC ທາງຕູ້ສິດຈັດການແລ້ວເນາະ. ແຕ່ຖ້າຄິດໄປໃນອີກມຸມໜຶ່ງ ເອົ້າ ຕູ້ສິດກໍຊ່ອຍ ທາງນີ້ກໍຊ່ອຍ ຍາດຕິພີ່ນ້ອງເຮົາກໍຊ່ອຍ ຄົນລະໄມ້ຄົນລະມື ຄົນລະ 10 ບາດ 5 ບາດ ຫຼາຍຄົນ ພີ່ນ້ອງຫຼາຍ ມັນກໍຫຼາຍ ພີ່ນ້ອງເອີຍເນາະ. ມັນບໍ່ຈຳເປັນດອກວ່າຜູ້ນີ້ຊ່ອຍແລ້ວກໍແລ້ວ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອຮ່ຽວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ ເດີນໜ້າສູ້ຕໍ່ໄປ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ ພີ່ນ້ອງ ຢູ່ຫ້ອງຄືເກົ່າເນາະ ພີ່ນ້ອງ. ເອົາ ເປັນຈັ່ງໃດ ພີ່ນ້ອງ FC ທຸກຄົນເນາະ ທີ່ຕິດຕາມ ແລະ ໄດ້ເບິ່ງຄລິບຂອງຕູ້ຄຳ ພີ່ນ້ອງເອີຍເນາະ ທີ່ວ່າເດີນທາງໄປຫາອ້າຍເກດມະນີ ພີ່ນ້ອງ. ຫຼັງຈາກທີ່ວ່າຕູ້ຄຳໄດ້ໄປເນາະ ໄດ້ໄປຫາອ້າຍເກດ ແລ້ວກະໄດ້ນັ່ງຄຸຍນັ່ງລົມກັນຫຼາຍສິ່ງຫຼາຍຢ່າງເນາະ. ອ້າຍເກດລາວກະເລົ່າເລື່ອງລາວຊີວິດລາວ ພີ່ນ້ອງເອີຍເນາະ ເລົ່າເລື່ອງລາວຊີວິດລາວທີ່ຜ່ານມາເນາະ ວ່າເປັນຈັ່ງໃດ ພີ່ນ້ອງ ວ່າເປັນຈັ່ງໃດ ຊີວິດລາວສ່ຳໃດເນາະ. ຕູ້ຄຳເນີ້ຍນັ່ງຟັງ ແຕ່ວ່າຕອນນັ້ນນະ ຕູ້ຄຳຍັງບໍ່ໄດ້ຖ່າຍຄລິບ ອາດຈະເປັນເລື່ອງສ່ວນຕົວລາວແດ່ເນາະ ເພາະວ່າທາງຄລິບຕູ້ສິດ ຕູ້ຄຳກໍຍັງບໍ່ໄດ້ເຫັນລາວໄດ້ເວົ້າອອກມາໃນຄລິບຫັ້ນນະ. ແຕ່ວ່າຕອນທີ່ຕູ້ຄຳນັ່ງຄຸຍກັບລາວນະ ຕູ້ຄຳກໍຍັງບໍ່ໄດ້ເປີດກ້ອງຕອນນະ ພີ່ນ້ອງເອີຍເນາະ ຍັງບໍ່ໄດ້ເປີດກ້ອງ ແລະ ຕູ້ຄຳກໍນັ່ງຟັງເນາະ ນັ່ງຟັງລາວເວົ້າ. ຖ້າວ່າທຸກຄົນໄດ້ຟັງກັບຕູ້ຄຳແລ້ວເນາະ ຖ້າທຸກຄົນໄດ້ຟັງທີ່ອ້າຍເກດມະນີລາວເລົ່າໃຫ້ຕູ້ຄຳຟັງນະ ຕູ້ຄຳເຊື່ອເລີຍວ່າທຸກຄົນເນີ້ຍຊິບໍ່ຫ້າມ ຊິບໍ່ຫ້າມໃຫ້ອ້າຍເກດມະນີກັບນ້ອງມະນາວຕ້ອງ ແບບວ່າບໍ່ໃຫ້ຮັກກັນຫັ້ນນະ ຊິບໍ່ຫ້າມເລີຍ. ທຸກຄົນຊິສົງສານ ແລະ ເອັນດູ ແລະ ແຮ່ງຢາກໃຫ້ເພິ່ນໄດ້ກັນກັບນ້ອງມະນາວເນາະ ສ້າງຄອບຄົວ ພີ່ນ້ອງເອີຍນະ. ອັນນີ້ຄືໃນມຸມຂອງຕູ້ຄຳໃດ໋ ເພາະວ່າຕູ້ຄຳໄດ້ຟັງທີ່ລາວເວົ້າແລ້ວກະສົງສານ ແລ້ວກະຄິດວ່າຊີວິດລາວນີ້ກະສູ້ຊົນມາບໍ່ໜ້ອຍ ພີ່ນ້ອງເອີຍເນາະ. ຕູ້ຄຳກະຈະບໍ່ຂໍເວົ້າເນາະ ພຽງແຕ່ວ່າຕູ້ຄຳນີ້ໄດ້ຮູ້ຂໍ້ມູນ ໄດ້ຮູ້ເລື່ອງລາວທີ່ແບບວ່າເລິກເຊິ່ງກ່ຽວກັບຊີວິດລາວເນາະ ກັບເລື່ອງລາວຄອບຄົວປະຫວັດລາວຫັ້ນແຫຼະ ກະຖືວ່າຕູ້ຄຳໄດ້ຮູ້ເລິກເຊິ່ງແລ້ວເນາະ. ອາດຊິເປັນຈິງບໍ່ເປັນຈິງເນີ້ຍ ເຮົາກະບໍ່ຮູ້ ແຕ່ວ່າຟັງເນີ້ຍ ເຮົາກະຄິດວ່າອາດຈະເປັນຈິງເນາະ ເພາະວ່າທຸກຄົນນະ ເຊື່ອບໍ່ພີ່ນ້ອງ ທຸກຄົນເລີຍເນາະ ທີ່ຕັ້ງໃຈທຳງານສູ້ຊີວິດລ້ຽງຄອບຄົວເນາະພີ່ນ້ອງ. ອ້າຍເກມນີ້ລາວກະສູ້ຊົນ ເພາະຄວາມທຸກຍາກລຳບາກ ເພາະວ່າຍາດຕິພີ່ນ້ອງກະຄືເວົ້າຫັ້ນແຫຼະ ບໍ່ຕ່າງກັນກັບຕູ້ຄຳເນາະ ແບບວ່າເພິ່ງພາອາໄສບໍ່ໄດ້. ຕູ້ຄຳເວົ້າແຄ່ນີ້ກໍພໍເນາະພີ່ນ້ອງເນາະ ເພາະວ່າຂໍ້ມູນເລິກກວ່ານີ້ ເລິກເຊິ່ງກວ່ານີ້ ທີ່ກ່ຽວກັບຊີວິດລາວກັບຄອບຄົວລາວກະ ເພາະວ່າຕູ້ຄຳກໍບໍ່ເຫັນລາວອອກມາເວົ້າໃນຄລິບຂອງຕູ້ສິດຫັ້ນນະພີ່ນ້ອງ. ຕູ້ຄຳເລີຍຂໍເວົ້າສ່ຳນີ້ເນາະ ແລະ ຈະຂໍອະນຸຍາດລາວກ່ອນ ຖ້າລາວວ່າໂອເຄ ຕູ້ຄຳເວົ້າໄດ້ ຕູ້ຄຳຈັ່ງເວົ້າເນາະ. ແຕ່ຕູ້ຄຳເວົ້າແຄ່ນີ້ ແລະ ຕູ້ຄຳນີ້ຮູ້ແລ້ວເນາະວ່າຈິດໃຈຂອງອ້າຍເກມນີ້ເປັນແນວໃດ. ຕູ້ຄຳໄປຄັ້ງດຽວ ຕູ້ຄຳສຳຜັດໄດ້ເລີຍເນາະພີ່ນ້ອງ ຕູ້ຄຳສຳຜັດໄດ້ເລີຍ. ໃຜຊິວ່າ ອ້າວ ອ້າຍເກມນີ້ເປັນຄົນຈັ່ງຊັ້ນຈັ່ງຊີ້ ເອົ້າ ຢ້ານມາຕົວະນ້ອງມະນາວ. ອັນຕອນນັ້ນຕູ້ຄຳກໍຄືກັນ ຄິດຄືກັນກັບ FC ເນາະ ແຕ່ພໍຕູ້ຄຳໄດ້ໄປສຳຜັດ ຫຼືວ່າໄປນັ່ງຄຸຍນັ່ງລົມກັນເຄິ່ງມື້ເນາະ ຕູ້ຄຳກໍໄດ້ຮູ້ເລີຍເນາະ ໄດ້ຮູ້. ຕູ້ຄຳກໍຈ້ອງຕາລາວ ຕູ້ຄຳກໍໄດ້ຮູ້ ແລະ ລາວກໍໄດ້ເລົ່າການເປັນຢູ່ ແລະ ເລື່ອງລາວຊີວິດລາວທີ່ຜ່ານມາ ຈົນຊິມາຮອດຈຸດນີ້ ກໍເລິກເຊິ່ງແຮງພີ່ນ້ອງເອີຍເນາະ ບໍ່ຕ່າງກັນເລີຍ. ແລະ ທຸກຄົນແຮ່ງຊິໃຫ້ທັງນ້ອງມະນາວກັບອ້າຍເກມນີ້ເນ່ຍ ເປັນທອງແຜ່ນດຽວກັນ ແລະ ຕັ້ງໃຈສ້າງຄອບຄົວພີ່ນ້ອງເອີຍເນາະ. ຕູ້ຄຳຈະຍົກຕົວຢ່າງຂຶ້ນມາ ຢ່າງເຊັ່ນແບບວ່າໂຈນນີ້ພີ່ນ້ອງເອີຍເນາະ ໂຈນ ຫຼືວ່າຜູ້ຮ້າຍນີ້ ຄົນຊົ່ວຄົນບໍ່ດີນີ້ເນາະ ແຕ່ວ່າບໍ່ໄດ້ວ່າອ້າຍເກມນີ້ເປັນໂຈນໃດ໋. ຕູ້ຄຳແຄ່ຍົກຕົວຢ່າງຂຶ້ນມາວ່າ ໂຈນເນ່ຍ ໃນເມື່ອມັນມາກາຍເປັນຄົນດີເນ່ຍ ມັນຊິເປັນຄົນທີ່ມີປະສິດທິພາບ ແລະ ເປັນຄົນທີ່ໜັກແໜ້ນ ເປັນຄົນທີ່ສຸດຍອດນະພີ່ນ້ອງ ຖືວ່າສຸດຍອດ. ເປັນຈັ່ງໃດຕູ້ຄຳບໍ່ຮູ້ເນາະ FC ກໍພິຈາລະນາເບິ່ງເອົາ. ແຕ່ວ່າອ້າຍເກມນີ້ບໍ່ໄດ້ເປັນໂຈນຄືຕູ້ຄຳວ່າໃດ໋. ຕູ້ຄຳຍົກຕົວຢ່າງຂຶ້ນມາຊື່ວ່າ ຄົນທີ່ເຄີຍລົ້ມ ຫຼືວ່າເຄີຍລຳບາກ ຫຍັງປະມານນີ້ນະ ເຄີຍຜິດພາດ ເຄີຍໄດ້ເຫັນໄດ້ຮູ້ ເຄີຍຖືກກະທຳສິ່ງເຫຼົ່ານັ້ນ ຜົນກະທົບມານະພີ່ນ້ອງ ແລະ ມັນທຳໃຫ້ລາວເນ່ຍເຂັ້ມແຂງຂຶ້ນ ແລະ ທຳໃຫ້ລາວເນ່ຍມີຄວາມຄິດ ມີສະຕິທີ່ແບບວ່າໝັ້ນຄົງຫັ້ນນະພີ່ນ້ອງເນາະ. ກໍຄືຕູ້ຄຳຍົກຕົວຢ່າງຂຶ້ນມາເມື່ອກີ້ແຫຼະ ຢ່າງເຊັ່ນ ໂຈນເນ່ຍ ຄົນຊົ່ວນີ້ເນາະ ພໍມັນກັບມາເປັນຄົນດີແລ້ວເນ່ຍ ມັນຊິເປັນຄົນທີ່ມີສິດທິພາບ ແລະ ໝັ້ນຄົງ ແລະ ເປັນຄົນທີ່ເຂັ້ມແຂງຂະໜາດເລີຍພີ່ນ້ອງເອີຍເນາະ. ຕູ້ຄຳກະແນມເຫັນອ້າຍເກມນີ້ແບບນັ້ນແຫຼະພີ່ນ້ອງເອີຍເນາະ. ຈະຈິງບໍ່ຈິງ ຕູ້ຄຳຊິແນມຜິດບໍ່ຜິດນີ້ກະ ເຮົາກະຕິດຕາມກັນໄປເລື້ອຍໆ ເພາະວ່າອ້າຍເກມນີ້ເນ່ຍ ຈະໄດ້ເປັນເຂີຍບ້ານໂຄກໃຫຍ່ເນາະ ກະຈະໄດ້ເຫັນ ຈະໄດ້ເຈີກັນຢູ່ຕະຫຼອດແນ່ນອນເນາະພີ່ນ້ອງ. ແລະ ຄວາມມຸ່ງໝັ້ນຕັ້ງໃຈຂອງອ້າຍເກດມະນີເນ່ຍ ທີ່ຕູ້ຄຳໃຫ້ກຳລັງໃຈເນ່ຍ ຄືລາວຢາກໄດ້ລົດໄຖເນາະ ແຕ່ວ່າຕູ້ຄຳນະໃຫ້ກຳລັງໃຈລາວ ຕູ້ຄຳເຂົ້າໃຈເນາະ. ຕູ້ຄຳກໍຢາກໄດ້ຄືກັນພີ່ນ້ອງ ແຕ່ວ່າມັນເປັນຄົນລະລົດກັນເນາະ. ຕູ້ຄຳເນ່ຍຢາກໄດ້ລົດກະບະ ຫຼືວ່າອີຊູຊູ ແຕ່ວ່າອ້າຍເກດມະນີເນ່ຍ ລາວກະຢາກໄດ້ລົດໄຖນາ ລາວຈຶ່ງລົງມາຫາເງິນສູ້. ກໍຄິດຮອດນ້ອງມະນາວ ກໍຄິດຮອດຄອບຄົວ ນ້ອງມະນາວກໍຄິດຮອດລາວວ່າເນາະ. ແມ່ເຖົ້າເນ່ຍ ແມ່ນ້ອງມະນາວເນາະ ແມ່ເຖົ້າເນ່ຍຫໍ່ແນວຢູ່ແນວກິນລົງມາໃຫ້ ລົງມາໃຫ້ກິນຢູ່ໄທເນ່ຍ ກໍຄືປີ້ງຊີ້ນເນາະ ຊີ້ນເອັນທີ່ລາວປີ້ງສູ່ຕູ້ຄຳກິນຫັ້ນແຫຼະ. ນັ້ນກໍຄືແມ່ເຖົ້າຫໍ່ໃຫ້ ມັນກໍທຳໃຫ້ມີກຳລັງໃຈ ແລະ ມີແຮງຜັກດັນເນາະ. ແລະ ຕູ້ຄຳກໍເຂົ້າໃຈວ່າ ເປົ້າໝາຍຂອງລາວ ສິ່ງທີ່ລາວຫວັງໄວ້ເນ່ຍ ຈັ່ງໃດກໍໃຫ້ໄດ້ແຫຼະ ລົດໄຖນີ້ລາວວ່າເນາະ. ຢ່າງໜ້ອຍກໍໃຫ້ໄດ້ແຕ່ຊຸດລຸງຕົມເດີວ່າ ແນະນຳເພິ່ນ ຖ້າວ່າບໍ່ໄດ້ອີ່ຫຼີ ລໍກໍມັນມີແນວວຽກຈຳເປັນຄືຈັ່ງຊີ້ແຫຼະ ອີກບໍ່ກີ່ມື້ກີ່ເດືອນກະເພິ່ນຕ້ອງເມືອໄຫ້ເມືອຈຸເມືອແຕ່ງເມືອໄຫວ້ເມືອຂໍກັນ ແມ່ນບໍ່ພີ່ນ້ອງ? ອັນນີ້ຄືໂຕນີ້ຕ້ອງໃຫ້ມັນແລ້ວກ່ອນໃດ໋ ໂຕນີ້. ໂຕຮີດຄອງປະເພນີນີ້ເນາະ ຜົວເມຍນີ້ ຊິເອົາເຖົ້າແກ່ ຊິເອົາທຳໃດກະຕ້ອງໄດ້ເຮັດຮີດເຮັດຄອງ ພີ່ນ້ອງເອີຍເນາະ. ຖ້າເຮົາຜ່ານໂຕນີ້ໄປໄດ້ແລ້ວກະໂອເຄ ບາດນີ້ພີ່ນ້ອງເອີຍເນາະ ຖ້າເຮົາເຮັດຖືກຮີດຖືກຄອງ ການຫາເງິນຫາຄຳເຮົາກະຈະເລີນຮຸ່ງເຮືອງກ້າວໜ້າ ເພາະວ່າເຮົາບໍ່ໄດ້ຜິດຮີດຜິດຄອງ ຜິດສິນຜິດທຳເນາະ ຢູ່ໃນສິນໃນທຳ. ຕູ້ຄຳເຊື່ອຢ່າງນັ້ນພີ່ນ້ອງເອີຍເນາະ ແລະ ຕູ້ຄຳກໍເຂົ້າໃຈຄວາມຢາກໄດ້ ຄວາມຕັ້ງໃຈ ຄວາມຢາກມີຂອງອ້າຍເກດມະນີເນາະ ຈຶ່ງຕັດສິນໃຈລົງມາຫາເງິນ ຈາກພັດພາກຈາກເມຍລົງມາ. ຕູ້ຄຳກໍເຂົ້າໃຈ ເປັນຫຍັງຕູ້ຄຳເຖິງເຂົ້າໃຈ ເພາະວ່າຕູ້ຄຳກໍຢູ່ໃນຫົວອົກດຽວກັນ ຕູ້ຄຳກໍຢາກໄດ້ຄືກັນພີ່ນ້ອງ. ຢາກໄດ້ລົດກະບະ ຫຼືວ່າອີຊູຊູຣີໂວນີ້ແຫຼະພີ່ນ້ອງເອີຍ ຕູ້ຄຳຢາກໄດ້ໂຕນີ້ເນາະ. ຕູ້ຄຳຈຶ່ງຕັດສິນໃຈລົງມາອີກພີ່ນ້ອງເອີຍເນາະ. ນີ້ແຫຼະ ຕູ້ຄຳກໍເລີຍເຂົ້າໃຈທາງອ້າຍເກດມະນີ ແລະກໍເປັນກຳລັງໃຈໃຫ້ ແລະທີ່ສຳຄັນພີ່ນ້ອງ ທຸກຄົນກໍອາດຈະເຫັນໝ່ອງຢູ່ໝ່ອງເຊົາ ໂຮງງານລາວນີ້ໃຫຍ່ເນາະ ສົ່ງທຸກຈັງຫວັດ ກະບີ່ ພັງງາ ບຸລີລຳ ພູເກັດ ສົ່ງເບິດ. ຂົນສົ່ງ ບໍລິສັດຂົນສົ່ງໃຫຍ່ ແຕ່ວ່າພະນັກງານເນີ້ຍ ເພິ່ນເຮັດຫ້ອງແຖວໃຫ້ຂ້າງຫຼັງໂຮງງານ ໃຫ້ລູກນ້ອງນອນເນາະ. ແຕ່ບັດນີ້ທີ່ຕູ້ຄຳໄປນະ ເພິ່ນກຳລັງຮື້ ກຳລັງມ້າງອອກນະ ເພາະວ່າພະນັກງານນະອອກຈາກຫັ້ນໄປເປັນສ່ວນຕົວ ຫຼືວ່າໄປເຊົ່າຫ້ອງຢູ່ເນາະ. ແຕ່ວ່າອ້າຍເກດມະນີລາວກະຢູ່ຫັ້ນ ເພາະລາວຢູ່ໂຕຄົນດຽວ. ຫ້ອງນັ້ນກະເປັນຫ້ອງລູກຊາຍລາວແຕ່ກ່ອນ ລາວວ່າເນາະ. ລາວກະອາດຈະມີເຫຼນ ມີຫຼານ ບໍ່ແມ່ນວ່າມີເຫຼນພີ່ນ້ອງ ອາດຈະມີຫຼານ ມີສາຍເລືອດ ຫຼືວ່າເປັນແກ້ວດອງກັນທັງທີ່ປະເທດໄທ ເພາະວ່າລູກຊາຍລາວເນີ້ຍໄດ້ເມຍຢູ່ໄທສອງຈັງຫວັດ ລາວເວົ້າເນາະພີ່ນ້ອງເນາະ ລາວເວົ້າໃຫ້ຕູ້ຄຳຟັງ. ນັ້ນແຫຼະພີ່ນ້ອງ ເຂົ້າປະເດັນຕໍ່ເລີຍ ຄືອ້າຍເກດມະນີລາວສູ້ຢູ່ຫັ້ນ ຢູ່ຫຼັງໂຮງງານນີ້ ຄືແບບວ່າບໍ່ໄດ້ມີຫຍັງໃດ໋ພີ່ນ້ອງ ບໍ່ມີຫຍັງເລີຍ. ຢູ່ໃນຄວາມຄິດເນາະ ຢູ່ຄົນດຽວເນີ້ຍ ມັນຄິດຢູ່ແລ້ວເນາະ ພໍຢູ່ຫຼາຍຄົນນີ້ກະ ເພິ່ນເອີ້ນວ່າຢູ່ຄົນດຽວລະວັງຄວາມຄິດເນາະ ຢູ່ຮ່ວມມິດ ຮ່ວມໝູ່ຮ່ວມພວກ ໃຫ້ລະວັງວາຈາ ການເວົ້າການພູດເນາະພີ່ນ້ອງ. ຫຼາຍຄົນກໍຄືຊິເຫັນກັບເຂົ້າລາວເນີ້ຍ ລາວກິນເຂົ້າຈ້າວອີກແລ້ວພີ່ນ້ອງ. ເປັນຫຍັງຈຶ່ງກິນເຂົ້າຈ້າວ? ເພາະວ່າຖ້າກິນເຂົ້າໜຽວມັນຊິບໍ່ທັນ ລາວວ່າ ບໍ່ທັນງານເນາະພີ່ນ້ອງ. ເຊິ່ງກະແຈ່ວໄດ໋ພີ່ນ້ອງ ມັນອາຫານ ຕູ້ຄຳຈຶ່ງຖາມລາວ ກິນແບບນີ້ຊຸມື້ບໍ່? ບໍ່ແດ່ ລາວວ່າ ລາວວ່າກິນຜັດຢູ່ພີ່ນ້ອງເອີຍ ລາວກໍວ່າກິນຜັດຢູ່ ກິນເຂົ້າຈ້າວຜັດ ລາວວ່າ. ກ່ອນຊິເມືອລອບໜ້າກະມາຫຼິ້ນນຳອີກເດີ ລາວວ່າ. ແລ້ວກະຢາກປຶກສາເລື່ອງເອົາເຄື່ອງເມືອພີ່ນ້ອງເອີຍເນາະ. ແລ້ວກະທີ່ສຳຄັນພີ່ນ້ອງ ລອບໜ້າຖ້າວ່າໄດ້ໄປນະ ຊິມີ FC ໄປນຳພີ່ນ້ອງເອີຍເນາະ. ຕູ້ຄຳຈະບໍ່ບອກວ່າເປັນໃຜເນາະ ເພາະຕູ້ຄຳກໍຍັງບໍ່ຮູ້ ແຕ່ຮູ້ວ່າ FC ພີ່ນ້ອງ FC ເພິ່ນວ່າຢາກໄປນຳ ໄປບາງຢ່າງນີ້ໄດ້ເບິ່ງຄລິບແລ້ວ ຕູ້ຄຳຄືບໍ່ຊວນແດ່ ເພິ່ນວ່າເນາະ. ເພາະວ່າເພິ່ນກໍຢູ່ແຖວນັ້ນ ແລະເພິ່ນກໍໄປບ່ອຍນະ ເຫັນບໍ່? ເຮົາອາດຈະຂີ່ລົດສ່ວນຕົວເພິ່ນໄປ ມັນກໍສະບາຍເນາະພີ່ນ້ອງເນາະ. ຕູ້ຄຳໄປອາດຈະມີຜິດພາດເລັກນ້ອຍ ເພາະວ່າມັນຢູ່ຄົນລະຝັ່ງກັນ ຕູ້ຄຳຢູ່ຝັ່ງນີ້ ລາວຢູ່ຝັ່ງນັ້ນ ພຸດທະມົນທົນສາຍ 3 ມັນກໍຈະມີຢ່າງເຊັ່ນ ເຂດອີ່ຫຍັງ ເຂດວັດອີ່ຫຍັງ ທະວັດທະນາອີ່ຫຍັງນີ້ແຫຼະ ຕູ້ຄຳກໍລືມແລ້ວ ທີ່ລາວຂຽນນະເນາະ. ສາລາທຳມະສົບອີ່ຫຍັງນີ້ແຫຼະ ມັນກະຕໍ່ກັນ ແຕ່ວ່າສາລາທຳມະສົບນະມັນຢູ່ຝັ່ງນັ້ນ ຕູ້ຄຳມັນລົງຝັ່ງນີ້. ຄິດວ່າລົງຊອຍນີ້ແຫຼະ ໃຫ້ລາວອອກມາຮັບເອົາ ແຕ່ອ້າຍເກດມະນີລາວກໍຕ້ອງຍ່າງຂ້າມສະພານມາຮັບເອົານະໄດ້. ແຕ່ອ້າຍເກດມະນີກໍຄິດວ່າຕູ້ຄຳນະລົງຝັ່ງສາລາທຳມະສົບແລ້ວ ແລະໃຫ້ຍ່າງຕົງມາ. ຕູ້ຄຳກໍຍ່າງຕົງໄປຈົນສຸດຄອງພີ່ນ້ອງ ຍ່າງສຸດຄອງ ບອກລາວ ຂ້ອຍວ່າ ລາວຖາມວ່າຮອດໃສແລ້ວ? ຂ້ອຍວ່າຮອດວັດລັງສີ. ໂອ້ຍ ຕູ້ຄຳ ລາວວ່າ ບໍ່ໄດ້ມີວັດໃດ ລາວວ່າ. ອ້າວ ຍ່າງໄປອີກຊັ້ນ ລາວວ່າ ຍ່າງໄປອີກ ເຈົ້າໄປຮອດໃສ? ບໍ່ແມ່ນເລີຍບໍ່ ຫຼືວ່າໃດ? ເຈົ້າໂຄ້ງມາບໍ່ ລາວວ່າ. ຍ່າງກັບບໍ່ ຄືຍ່າງໄປ? ເຈົ້າຍ່າງກັບໂຄ້ງມາ ລາວວ່າ. ຕູ້ຄຳກໍຍ່າງກັບໂຄ້ງໄປ. ຮອດໃສແລ້ວ? ຕອນນີ້ເຂົາຮອດໂຮງຮຽນວ່າ. ໂອ້ຍ ບໍ່ໄດ້ມີໂຮງຮຽນໃດລາວວ່າ. ເອົາແລ້ວ ທີ່ຈິງນະ ມັນຢູ່ຄົນລະຝັ່ງກັນ. ຖ້າວ່າລາວບອກວ່າ ເຈົ້າຂ້າມສະພານມາພີ້ ກະຊິເຈີກັນເລີຍ ພີ່ນ້ອງເອີຍເນາະ. ແຕ່ກະນີ້ແຫຼະ ທຳໃຫ້ເຮົາມີປະສົບການ ແລະ ໃຫ້ເຮົາມີບົດຮຽນ ໃຫ້ເຮົາໄດ້ຮຽນຮູ້ ເຫັນບໍ່ພີ່ນ້ອງ? ຄວາມຜິດພາດ ເຫັນບໍ່? ໄປຮອບໜ້ານີ້ ເຮົາຊິບໍ່ເຮັດຄືເກົ່າເດ້ ເພາະວ່າເຮົາມີບົດຮຽນແລ້ວ. ນີ້ແຫຼະພີ່ນ້ອງ ອັນນີ້ກະຖືວ່າເປັນສິ່ງທີ່ສຳຄັນ ສອນໃຫ້ເຮົາໄດ້ມີບົດຮຽນ ສອນໃຫ້ເຮົາໄດ້ແຂງແກ່ງ ສອນໃຫ້ເຮົາໄດ້ພິຈາລະນາໃໝ່ວ່າ ແບບນີ້ມັນຜິດເນາະພີ່ນ້ອງ. ເອົາ ແລະ ປະເດັນຫຼັກພີ່ນ້ອງເອີຍເນາະ ມື້ນີ້ທີ່ຕູ້ຄຳໄດ້ເຫັນຄລິບທາງຕູ້ສິດເພິ່ນໄດ້ເອົາລົງພີ່ນ້ອງ ເປັນຄລິບທີ່ວ່າມີ FC ຖາມກັນເຂົ້າມາວ່າ ເປັນຫຍັງຄືບໍ່ເຫັນຍາດຕິພີ່ນ້ອງຂອງນ້ອງມະນາວມາຊ່ວຍເຫຼືອຄອບຄົວນ້ອງມະນາວເລີຍ? ຊຶ່ງອີກຢ່າງກະຈະຈັດງານແຕ່ງໃຫ້ນ້ອງມະນາວແລ້ວ ມີແຕ່ຕູ້ສິດ ແລະ FC ທີ່ຕຽມສະຖານທີ່ ຕຽມສິ່ງຂອງຕ່າງໆ ຈະຈັດງານແຕ່ງໃຫ້ນ້ອງມະນາວ ພີ່ນ້ອງເອີຍເນາະ. ຄຳວ່າເຈົ້າບ່າວເຈົ້າສາວນີ້ ເຖິງຈະເປັນຄົນຜິວສີຕ່າງ ຫຼື ເປັນຄົນຊັ້ນຕ່ຳຊັ້ນສູງ ມັນກໍເທົ່າທຽມກັນເບິດ ພີ່ນ້ອງເອີຍເນາະ. ພຽງແຕ່ວ່າການຈັດງານ ມູນລະຄ່າຂອງງານນັ້ນ ມັນແຕກຕ່າງກັນແຄ່ນັ້ນເອງ. ແຕ່ເຮັດຕາມຮີດຕາມຄອງຄືກັນ ພີ່ນ້ອງເອີຍເນາະ. ແລະ ອ້າຍເກດມະນີນີ້ ກໍເປັນຄົນທີ່ໂຊກດີທີ່ສຸດ FC ວ່າ ແລະ ຕູ້ຄຳກໍເຊື່ອຢ່າງນັ້ນ ໂຊກດີອີ່ຫຼີ ທີ່ໄດ້ນ້ອງມະນາວເປັນເມຍ. ນ້ອງມະນາວນີ້ເກັ່ງເດ້ ບໍ່ແມ່ນວ່າເຫັນນ້ອງເປັນແນວນັ້ນແຫຼະ ດູຖູກເດ້. ນ້ອງມະນາວນີ້ເກັ່ງພີ່ນ້ອງ ດຳໄຮ່ດຳນາເປັນເບິດ ເຮັດຫຍັງເປັນເບິດ ສີເຂົ້າສີນ້ຳໄປ ຄວາມອົດທົນຫຼາຍ. ເອົາລູກເອົາຜົວນີ້ແຕ່ງຢູ່ແຕ່ງກິນ ແຕ່ງກະຕົງກະຕ່າ ໄປໄຮ່ໄປນາ ເຫັນບໍ່? ແລະ ຮູ້ຈັກຄວາມ ແລະ ເປັນຄົນຕົງ ເປັນຄົນບໍ່ເວົ້າຄົດກົ້ນບ້ຽວ ຖ້າບໍ່ຈຳເປັນ. ລາວກໍຊິຢາກອຶ້ມໆອ້ຳໆ ຖ້າລາວເຮັດຜິດແດ່ຫັ້ນນະ ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງ ກະກັບມາສູ່ປະເດັນເກົ່າທີ່ວ່າ FC ຖາມຫັ້ນແຫຼະ ຖາມວ່າ ເປັນຫຍັງຄືບໍ່ເຫັນຄອບຄົວຂອງນ້ອງມະນາວເຂົ້າມາ ຍາດຕິຂອງນ້ອງມະນາວນະ ຍາດຕິພີ່ນ້ອງ ຄືບໍ່ເຫັນເຂົ້າມາຊ່ອຍ? ອັນນີ້ມາຖາມ FC ຖາມຕູ້ຄຳ ຫຼື FC ຖາມໃຜເນາະ? ໃນມຸມມອງຂອງຕູ້ຄຳນີ້ ຕູ້ຄຳຊິຕອບໃນສ່ວນຄວາມຄິດຂອງຕູ້ຄຳໄດ໋ ເພາະວ່າຕູ້ຄຳກໍເຄີຍຢູ່ຈຸດນີ້ ແລະ ເຄີຍຢູ່ໃນສະຖານະການນີ້. ຕູ້ຄຳຈະບອກເລີຍວ່າ ໜຶ່ງເນາະ ໜຶ່ງນີ້ ເຮົາເປັນຄົນບໍ່ມີ. ສອງ ເຂົາຢ້ານເຮົານີ້ໄປເພິ່ງອາໄສເຂົາ ເພາະວ່າເຮົາເປັນຄົນທຸກ ເຮົາເປັນຄົນບໍ່ມີ ພີ່ນ້ອງ. ຢ້ານເຮົາຂາດອັນນັ້ນຂາດອັນນີ້ ເຮີ້ຍ ຊ່ອຍກູກ່ອນ ອອກໃຫ້ກູແດ່ເນາະ ມັນຊິກາຍເປັນຈັ່ງຊັ້ນ ພີ່ນ້ອງນີ້ໄດ໋ ພີ່ນ້ອງ. ເອົາໄປເອົາມານີ້ ຊາວບ້ານ ຫຼືວ່າໝູ່ເພື່ອນນີ້ ແຮ່ງຊິຊ່ອຍກັນໄດ້ດີກວ່າພີ່ນ້ອງອີກ. ພີ່ນ້ອງນີ້ແຮ່ງນັ້ນ ພີ່ນ້ອງເອີຍເນາະ. ຕູ້ຄຳນີ້ເຄີຍເຈີມາເບິດ ຜ່ານມາເບິດແລ້ວ ແມ້ກະທັ່ງດູຖູກພີ່ນ້ອງຕົວເອງນີ້ນະ ຍັງບໍ່ເຈັບ ຍັງບໍ່ແຄ້ນເທົ່າວ່າພີ່ນ້ອງດູຖູກກັນ ພີ່ນ້ອງເນາະ. ນີ້ກະອາດຈະເປັນແບບທີ່ຕູ້ຄຳຄິດ ອາດຊິເປັນແບບດຽວກັນບໍ່? ຍ້ອນວ່າຄວາມທຸກຄວາມຍາກ ເຫັນເຮົາບໍ່ມີແຫຼະ ເພິ່ນບໍ່ຢາກມາແກ່ວມາຕຸ້ມມາໂຮມ ຢ້ານເສຍຜົນປະໂຫຍດກັບເຮົາເນາະ. ອັນນີ້ຄືໃນມຸມມອງຂອງຕູ້ຄຳເດ້. ມີເງິນລຽກນ້ອງ ມີທອງລຽກພີ່ ຄືເພິ່ນວ່າຫັ້ນແຫຼະ ພີ່ນ້ອງເອີຍ. ແມ່ນອີ່ຫຼີ ແມ່ນແທ້ແນ່ນອນເນາະ. ນ້ອງມະນາວນີ້ກໍຄືກັນ ພີ່ນ້ອງ. ອີກຢ່າງໃນກໍລະນີໜຶ່ງເນາະ ທາງຍາດຕິພີ່ນ້ອງເພິ່ນກໍອາດຈະຄິດວ່າຕູ້ສິດຈັດການແລ້ວ ຫຼືວ່າ FC ທາງຕູ້ສິດຈັດການແລ້ວເນາະ. ແຕ່ຖ້າຄິດໄປໃນອີກມຸມໜຶ່ງ ເອົ້າ ຕູ້ສິດກໍຊ່ອຍ ທາງນີ້ກໍຊ່ອຍ ຍາດຕິພີ່ນ້ອງເຮົາກໍຊ່ອຍ ຄົນລະໄມ້ຄົນລະມື ຄົນລະ 10 ບາດ 5 ບາດ ຫຼາຍຄົນ ພີ່ນ້ອງຫຼາຍ ມັນກໍຫຼາຍ ພີ່ນ້ອງເອີຍເນາະ. ມັນບໍ່ຈຳເປັນດອກວ່າຜູ້ນີ້ຊ່ອຍແລ້ວກໍແລ້ວ ຜູ້ນັ້ນເຮັດແລ້ວແລ້ວກໍແລ້ວ ພີ່ນ້ອງເອີຍເນາະ. ອັນນີ້ຕູ້ຄຳເວົ້າໃນມຸມຂອງຕູ້ຄຳ ແລ້ວກະຕູ້ຄຳເວົ້າລວມກັນເລີຍໃນຄລິບນີ້ເນາະ. ຕູ້ຄຳຈະບໍ່ໄດ້ເຮັດສອງຄລິບ ເພາະວ່າ ເຫັນທາງຕູ້ສິດເພິ່ນເອົາລົງ ພີ່ນ້ອງເອີຍເນາະ ແລະ ຕູ້ຄຳກໍຈະບໍ່ເອົາຄລິບຕູ້ສິດມາຂຶ້ນ ເພາະວ່າຫຼາຍຄົນຄືຊິໄດ້ເບິ່ງ ແລະ ຄືຊິໄດ້ເຫັນຢູ່ເນາະ ແຕ່ວ່າຕູ້ຄຳຍັງບໍ່ໄດ້ເບິ່ງດອກ. ຕູ້ຄຳເຫັນເພິ່ນຂຶ້ນຫົວຂໍ້ ແລ້ວກະເບິ່ງໜ້ອຍໜຶ່ງເນາະ ແຕ່ກະແຄ່ເຮົາອ່ານຫົວຂໍ້ເຮົາກໍຮູ້ແລ້ວວ່າ ເລື່ອງລາວເປັນແນວໃດ ຄວາມໝາຍແບບໃດເນາະ. ນີ້ແຫຼະພີ່ນ້ອງ ຄືຕູ້ຄຳເວົ້າຫັ້ນແຫຼະ ມີເງິນຮຽກນ້ອງ ມີທອງຮຽກພີ່ ຖ້າບໍ່ມີຫຍັງເລີຍນີ້ແຮງແລ້ວ ພີ່ນ້ອງເອີຍເນາະ. ອັນນີ້ນ້ອງມະນາວນີ້ ລາວກໍຊ່ວຍຕົວເອງ ຊ່ວຍຄອບຄົວ ສູ້ຢັນກັນມາຈົນຮອດພີ້ ຈົນມີ FC ແລະ ມີພໍ່ຮັກແມ່ຮັກເຂົ້າມາຊ່ອຍ. ຕໍ່ໄປເນາະ ມີແຕ່ວ່າໃຫ້ກຳລັງໃຈ ແລ້ວກະຮັກແພງແບ່ງປັນກັນ ມີແຕ່ໃຫ້ທາງອ້າຍເກດມະນີນີ້ສູ້ ເພາະວ່ານ້ອງມະນາວ ນ້ອງເຕີ ແມ່ນີ້ມີຄວາມຫວັງແລ້ວ ມີຄວາມຫວັງທີ່ມີອ້າຍເກດມະນີເປັນເສົາຫຼັກ ແລະ ເປັນຜູ້ນຳເນາະ. ແຕ່ກ່ອນແມ່ນ້ອງມະນາວນີ້ ປຽບດັ່ງຄີມຂາດຽວເດ້ ປຽບດັ່ງຄີມຂາດຽວນີ້ ຄີມຂາດຽວມັນຊິໄປໜີບຫຍັງໄດ້ ແມ່ນບໍ່? ມັນມີຂາດຽວ ນັ້ນແຫຼະພີ່ນ້ອງເອີຍ. ເອົາ ໂອເຄເນາະ ສຳລັບຄລິບນີ້ຕູ້ຄຳກໍຈະຝາກໄວ້ສ່ຳນີ້. ຖ້າວ່າຕູ້ຄຳເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພຫຼາຍໆເນາະ. ລາງເທື່ອຕູ້ຄຳກໍອາດຊິຮູ້ເທົ່າບໍ່ເຖິງການ ຜູ້ໃດເກີດກ່ອນ ຜູ້ໃດເກີດນຳຫຼັງ ຜູ້ໃດມີຄວາມຮູ້ ຜູ້ໃດມີປະສົບການຫຼາຍ ກໍບອກກັນ ແຊກັນ ເຕືອນກັນເນາະ. ບາງເທື່ອຕູ້ຄຳກໍອາດຈະບໍ່ຮູ້ ບໍ່ມີປະສົບການມາກພໍ ອັນໃດທີ່ຜິດພາດກໍບອກກັນ ເຕືອນກັນເນາະ. ຕູ້ຄຳພ້ອມຮັບຟັງ ແລະ ເອົາໄປພິຈາລະນາປ່ຽນແປງແນ່ນອນ ພີ່ນ້ອງເອີຍເນາະ. ເອົາ ຂໍຂອບຄຸນຂອບຄຸນຫຼາຍໆ FC ພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ແລະ ທີ່ສຳຄັນ ກົດເບິ່ງໂຄສະນາບໍ່ຂ້າມໃຫ້ຕູ້ຄຳ ພີ່ນ້ອງເອີຍເນາະ. ທ້າຍນີ້ສຸດນີ້ ກໍຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.